ສະຫວັດດີຄ່ະ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງເງິນ Channel ນະຄະທຸກຄົນ. ອັນນີ້ກໍຄືຢູທູບນ້ອງເງິນກໍຊື່ເງິນ Channel ເນາະ ແລ້ວກໍແຟນເພຈກໍຊື່ເງິນ Channel ນັ້ນເອງນະຄະ. ກໍຝາກກົດໄລ ກົດແຊ ກົດຕິດຕາມເດີ້ທຸກຄົນ. ຕື່ນເຊົ້າມາເຮົາກໍຕ້ອງອາບນ້ຳ ແລ້ວກໍພັບຜ້າ ພັບຜ້າ ແລ້ວກໍໄຫວ້ພະເນາະ ເພາະວ່າ ດຽວຊິໃຫ້ເບິ່ງເດີ້. ໂອ້ຍ ເຫັນແລ້ວເນາະ ມື້ວານນີ້ບໍ່ຕ້ອງເບິ່ງດອກ ເຫັນແລ້ວ. ລູກຄ້າຫຼາຍໆຄົນໃນແຟນເພຈເນາະ ກໍທັກມາຫານ້ອງເງິນວ່າ ແມ່ຄ້າ ແມ່ຄ້າ ສົ່ງຟຣີບໍ່ ສົ່ງຟຣີບໍ່? ໂອ້ຍ ກະເຫັນແລ້ວກະຫຼຸດໂຕນລູກຄ້າຢູ່ເດ້ທຸກຄົນ. ແຕ່ຖ້າຄ່າສົ່ງມັນ 30 40 ບາດນະ ນ້ອງເງິນກະຢາກສົ່ງໃຫ້ລູກຄ້າໄດ້ກິນຢູ່ເດ້. ອັນນີ້ມັນກະແພງ ແພງທຸກຄົນ ຄ່າສົ່ງນະ. ບາງທີລູກຄ້າສັ່ງກັບນ້ອງເງິນໄປນະ 20 ຫໍ່ນະ ນ້ອງເງິນເກັບກັບເຂົາປະມານ 60 ບາດເນາະ. ແຕ່ຖ້ານ້ອງເງິນໄປສົ່ງນະ ມັນຢູ່ປະມານ 70 ກວ່າບາດໄດ໋ທຸກຄົນ. 70 ຫຼື 80 ບາດ. ອັນນີ້ນະ ນ້ອງເງິນກະບໍ່ຄິດວ່າມັນຊິແພງຂະໜາດນີ້ເດ້ທຸກຄົນ. ບັດນີ້ເຮົາຊິມາເກັບກັບລູກຄ້າແບບວ່າ 70 80 ເທົ່າກັບຂອງມັນກະບໍ່ແມ່ນເນາະ. ອັນນີ້ຄືສຳລັບນ້ອງເງິນສົ່ງມາເດ້ທຸກຄົນ. ເອີຍ ນ້ອງເງິນສົ່ງມາໂດຍຕະຫຼອດເນາະ ແຕ່ວ່າຄືແບບນ້ອງເງິນກໍຄືວ່າແຫຼະເນາະ ນ້ອງເງິນກໍເປັນຮ້ານເລັກໆຄົນໜຶ່ງເນາະທຸກຄົນ ກະອໍເດີມັນກໍອາດຊິບໍ່ໄດ້ຫຼວງບໍ່ໄດ້ຫຼາຍນະທຸກຄົນ. ແຕ່ວ່າເວລາລູກຄ້າແບບສັ່ງແບບ 10 ຫໍ່ ຫຼືວ່າ 20 ຫໍ່ ຄ່າສົ່ງມັນນະຈະຢູ່ປະມານນີ້ ແຕ່ນ້ອງເງິນກໍເກັບແຄ່ 60 ບາດທຸກຄົນ. ເພາະສະນັ້ນ ກໍເລີຍລູກຄ້າຢາກໃຫ້ນ້ອງເງິນສົ່ງຟຣີນະ ນ້ອງເງິນກໍເລີຍແບບວ່າ ໂອ້ຍ ແຕ່ຖາມວ່ານ້ອງເງິນຢາກຂາຍບໍ່ ກໍຢາກຂາຍຢູ່ເດ້ທຸກຄົນ. ແຕ່ວ່າເຮົາຢາກຂາຍ ເຮົາສົ່ງແລ້ວມັນຫຼຸບ ເຮົາກໍຊິສົ່ງຢູ່ບໍ່ເນາະ. ອັນນີ້ນ້ອງເງິນກໍເຫັນໃຈລູກຄ້າຫຼາຍໆຄົນເລີຍນະ ຖ້າເປັນໄປໄດ້ນ້ອງເງິນກໍຢາກສົ່ງຟຣີໃຫ້ຢູ່. ກ່ອນອື່ນກະເບຣກໂຄສະນາກ່ອນເນາະ ຜູ້ໃດສົນໃຈກະສັ່ງໄດ້ຄືເກົ່າ ແຕ່ຄ່າສົ່ງນ້ອງເງິນກະຊິຄິດແຄ່ 60 ບາດນະທຸກຄົນ. ອັນນີ້ຈະເປັນ 100 ກຳເນາະ ແຕ່ຖ້າ 100 ກຳຂຶ້ນກະ ແຕ່ຖ້າ 10 ຫໍ່ 20 ຫໍ່ ມັນກະຊິເພີ່ມນ້ຳໜັກໄປອີກເດ້ທຸກຄົນ. ອັນນີ້ 100 ກຳກະນ້ອງເງິນຂາຍຢູ່ຫໍ່ລະ 20 ເນາະ ນ້ອງເງິນກະຊິຂາຍບໍ່ແພງເດີ້ທຸກຄົນ ເພາະວ່ານ້ອງເງິນກະ ຄືແບບວ່າຄ່າສົ່ງມັນກະແພງແລ້ວເນາະ ນ້ອງເງິນກະເລີຍຂາຍຊ່ຳນີ້ເນາະ. ອັນນີ້ກະ 50 ກຳເດີ້ທຸກຄົນ ກະຫໍ່ລະ 10 ບາດ. ຜູ້ໃດຢາກກິນກະສັ່ງໄດ້ເດີ້ ນ້ອງເງິນນະສົ່ງທຸກວັນເລີຍນະຄະທຸກຄົນ. ກະຄືເຂົ້າປຸ້ນນ້ອງເງິນນະ ຂະໜົມຈີນອົບແຫ້ງນະທຸກຄົນ ກະຄືຍັງເຫຼືອບໍ່ຫຼາຍເນາະ. 100 ກຳນີ້ກະເຫຼືອຢູ່ປະມານ 50 ຫໍ່ເນາະ ແລ້ວກະ 50 ກຳນີ້ກະເຫຼືອປະມານ 30 ຫໍ່ນະທຸກຄົນ. ນ້ອງເງິນເອົາມາປະມານ 300 ຫໍ່ ນ້ອງເງິນກະສົ່ງກັບບ້ານໄປກະຄືຂາຍດີແຮງເດີ້. ເພາະສະນັ້ນກະຄືບໍ່ວ່າຈະເປັນນ້ຳປາລ້າເນາະ ນ້ອງເງິນກະຖ້າລົງໂຕເນາະ ງານລົງໂຕມື້ໃດນ້ອງເງິນກະຊິສັ່ງມາຂາຍຄືເກົ່າ ຫຼືວ່ານ້ອງເງິນນະມີຄວາມຄິດວ່າ 3 ເດືອນນ້ອງເງິນຊິສົ່ງກັບໄປບ້ານຄືເກົ່າເດີ້. ຜູ້ໃດຢາກຊື້ກະມາຊື້ໄດ້ເດີ້ ໃນເຮືອນນ້ອງເງິນເນາະ ບໍ່ວ່າຈະເປັນເຂົ້າປຸ້ນແຫ້ງ ຫຼືນ້ຳປາລ້າແຊບນົວເນາະ ນ້ອງເງິນຊິສົ່ງໄປ ຊິສົ່ງໄປຄືເກົ່າ. ແຕ່ອັນນີ້ງານນ້ອງເງິນຍັງບໍ່ລົງໂຕ ນ້ອງເງິນມາກະຄົບອາທິດກວ່າໆແລ້ວ ອາທິດກວ່າໆແລ້ວ ນ້ອງເງິນກະດຽວຊິສົ່ງໄປອີກເດີ້. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ກະນີ້ແຫຼະທຸກຄົນ ກະນ້ອງເງິນກະຊິພະຍາຍາມເຮັດຄລິບລົງໄປເລື້ອຍໆເນາະ. ນ້ອງເງິນກະຢາກໄດ້ຄລິບລົງໃນຊ່ອງທຸກວັນນັ້ນແຫຼະທຸກຄົນ. ກະນີ້ແຫຼະ ປະມານນີ້ແຫຼະ ອາດຊິມີສາລະແດ່ ບໍ່ມີສາລະແດ່ເນາະທຸກຄົນ. ຖ້າຜູ້ໃດຢາກຮູ້ກ່ຽວກັບຫຍັງກະຄອມເມັນກັນມາໄດ້ເດີ້ ຖາມກັນມາໄດ້. ກັບໄປບ້ານເຮົາກະມີຄວາມສຸກທຸກຄົນ ມີຄວາມສຸກແລ້ວກະຢູ່ແລ້ວກະບໍ່ຢາກມາເດີ້. ສຳລັບນ້ອງເງິນກະຄືແບບວ່າເຮັດງານມາກະຫຼາຍປີແລ້ວເນາະ ກະຢາກກັບໄປໃຊ້ຊີວິດຢູ່ບ້ານປະມານ 2-3 ປີ ອາດຊິຄິດຢາກມາໃໝ່ກະໄດ້ເນາະ. ອັນນີ້ນ້ອງເງິນກະມາກ່ອນກະບໍ່ເປັນຫຍັງເນາະ. ຖ້າມີໂອກາດນ້ອງເງິນກະຊິກັບໄປຂາຍເຂົ້າປຸ້ນແຫ້ງ ເຮັດຄລິບລົງຊ່ອງຢູທູບເນາະທຸກຄົນ. ມີລາຍໄດ້ເລັກໆນ້ອຍໆກະບໍ່ເປັນຫຍັງ. ເຖິງແມ້ວ່າເຮົາຊິເດີນຕາມຫຼັງຄົນອື່ນເຂົາ ແຕ່ຄ່ອຍໆເດີນໄປເລື້ອຍໆເນາະທຸກຄົນ. ສັກວັນມັນກະ ຄົງຊິມີວັນຂອງເຮົາເນາະ. ບໍ່ວ່າຊິເຮັດຫຍັງເນາະ ທຸກຄົນຕ້ອງຄ່ອຍໆເຮັດ ຄ່ອຍໆໄປ. ຖ້າເຮົາຢາກໄປໄວໆເທົ່າກັບຄົນອື່ນເດີນກ່ອນ ມັນກະຄົງເປັນໄປບໍ່ໄດ້ເນາະ. ອັນນີ້ກະຄືສຳລັບຄວາມຄິດນ້ອງເງິນເດ້ທຸກຄົນ. ນ້ອງເງິນເຮັດຫຍັງກະຄືກັນເນາະ ແບບວ່າບາງທີນ້ອງເງິນນະເຄີຍມາກົດດັນເຈົ້າຂອງເດ້ ແຕ່ວ່າກົດດັນໄປກະມັນຊິເປັນໂລກຊຶມເສົ້າເດ້ທຸກຄົນ. ເພາະສະນັ້ນນະ ເຮົາຄ່ອຍໆເປັນຄ່ອຍໆໄປດີກວ່າ. ເຖິງເຮົາຊິເດີນຊ້າ ເຮົາກະເດີນບໍ່ຢຸດເນາະ ສັກວັນມັນກະຊິເປັນວັນຂອງເຮົາຢູ່ດີເນາະ. ເພາະສະນັ້ນເນາະ ກະຜູ້ໃດກຳລັງຈະເດີນກະເດີນເລີຍທຸກຄົນ ບໍ່ຕ້ອງລໍຊ້າ ບໍ່ຕ້ອງລໍພ້ອມ ຄວາມພ້ອມມັນບໍ່ມີຢູ່ຈິງເດ້. ມີແຕ່ເຮົາເດີນໄປກ່ອນ ແລ້ວຄວາມພັດທະນາໃນໂຕເຮົາກະຄ່ອຍໆພັດທະນາໄປເລື້ອຍໆເດີ. ສຳລັບຄລິບນີ້ນ້ອງເງິນກະຊິຂໍໂຕໄປເຮັດງານແລ້ວທຸກຄົນ ແຕ່ນ້ອງເງິນກະບໍ່ໄດ້ຖ່າຍເວລາເຮັດງານເນາະ ແຕ່ເພາະວ່ານ້ອງເງິນກະເກງໃຈຄຸນນາຍເພິ່ນຫັ້ນນະທຸກຄົນ. ນ້ອງເງິນກະບໍ່ເຄີຍຂໍເພິ່ນດອກ ແລ້ວເພິ່ນກະຮ້າຍບໍ່ຮ້າຍນ້ອງເງິນກະບໍ່ຮູ້ເນາະ ເພາະວ່ານ້ອງເງິນຢູ່ມານີ້ກະປະມານ 11 ປີເນາະ 11 ປີ ນ້ອງເງິນກະບໍ່ເຄີຍຖ່າຍໃຫ້ເຂົາເຈົ້າເນາະ ບໍ່ເຄີຍຖ່າຍໃນບ້ານເຂົາເຈົ້າເບິ່ງຫັ້ນນະທຸກຄົນ. ແຕ່ກະລອບໆບ້ານກະມີບ້າງນິດໜ້ອຍເນາະ ນ້ອງເງິນກະໃຫ້ຄວາມເປັນສ່ວນໂຕຂອງເຂົາເດີທຸກຄົນ. ອັນນີ້ກະຄືຫ້ອງນ້ອງເງິນມາຕັ້ງແຕ່ປີ 2013 ເດີ ຕອນນີ້ກະປີ 2025 26 ຈະມາແລ້ວ ກະປະມານ 10 ກວ່າປີນັ້ນເອງ. ສຳລັບຄລິບນີ້ກະໄປກ່ອນເດີ ສະບາຍດີ ສະຫວັດດີຄ່ະ ບາຍບາຍ. ກົດໄລ ກົດແຊ ກົດຕິດຕາມ.